ສະບາຍດີເດີທຸກໆຄົນ. ມິວກີ້ ສະບາຍດີແດ່ແມ່ມິວກີ້. ສະບາຍດີເດີພີ່ນ້ອງ. ກະຊິເຫຼື້ອມຕາ ກໍຕ້ອງຂໍໂທດຂໍອະໄພເດີພີ່ນ້ອງ ທາງນັ້ນເປັນທາງຊານ. ໝ່ອງນີ້ມັນມືດໆ ກໍເລີຍພາບແປກໆເດີພີ່ນ້ອງ. ມັນຄ່ຳແລ້ວເນາະ ເລີ່ມມືດແລ້ວ. ພາເຮືອນອີນາງ ຢາກເລາະແລ້ວ ພໍ່ພາເລາະ ໄປ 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 ໄປເລາະຕະຫຼາດໄປ. ມັນໜາວເນາະ ໃສ່ເສື້ອໜາວໃຫ້ ເສື້ອກັນໜາວໃຫ້. ພໍ່ບໍ່ໄດ້ອຸ້ມເບິດມື້ເບິດຄືນ ຕັ້ງແຕ່ຄືນນີ້ພໍ່ໄປເຍືອງ ພໍ່ບໍ່ໄດ້ອຸ້ມເບິດຄືນ ໃຫ້ພໍ່ອຸ້ມເດີບັດນີ້ເດີ. ພາບກໍບໍ່ຄ່ອຍຊັດເນາະພີ່ນ້ອງ. ໃຫ້ນົມມິວກີ້ນະ ຢາກກິນນົມແລ້ວວ່າ ຈັກໄປເອົານົມມາໃຫ້ກ່ອນ. ອ່ະ ເອົາກິນນົມກ່ອນ ຢາກໄປເລາະ. ກິນນົມກ່ອນ ຢາກໄປເລາະ ຢາກໄປເລາະ ຢາກກິນນົມ. ມືດແດ່ເດີພີ່ນ້ອງ ດຶກຂຶ້ນອີກແລ້ວໝໍ. ຄືຢາກໄຫ້ ອາລົມບໍ່ດີ ຫາກະຕື່ນແຕ່ນອນ. ຈັກຢາກບໍ່ຢາກ ບໍ່ຢາກວ່າຈັ່ງ ຫາກະຕື່ນແຕ່ນອນ ອາລົມບໍ່ດີພີ່ນ້ອງເອີຍ. ຕື່ນມາແລ້ວກະພໍ່ຈັບໃສ່ແພມເພີດກິນ. ຢາກເລາະເລີຍ ຢາກ ເອົາໄປຈີ່ກິນ. ມີແຕ່ຊຸມໄກ່ຫັ້ນມາທາງນີ້ພີ່ນ້ອງ. ລ້ຽງໄວ້ຄວາມມັກຊື່ໆ ຫັ້ນ ບໍ່ໄດ້ຄ່ອຍເອົາໄປຕີລົງພະນັນກັບໃຜດອກພີ່ນ້ອງເອີຍ. ກຳລັງຂາດວ່າ ເອົາຂີ້ດິນໃສ່ ແລ້ວກໍປູກຫັ້ນປູກນີ້ໃສ່ນີ້. ມິວກີ້ ສະບາຍດີ ສະບາຍດີເດີພີ່ນ້ອງ. ເຮົາກໍມາແຕ່ໂຮງຮຽນ ຜົມຫຍິກຜົມຫຍອງພີ່ນ້ອງ. ເຫັນບໍ່ ໄປໂຮງຮຽນ ມີຜົມແຕ່ເຊົ້າເນາະ. ຜູ້ຄາຍ ຈັກໂຕນະນີ້? ເຈັດໂຕ. ເຂົາບໍ່ໄດ້ເອີ້ນວ່າລ້ຽງດອກ ເອົາມາປ່ອຍແຕ່ມື້ເຊົ້ານີ້ພີ່ນ້ອງ. ມື້ໃດບໍ່ມີແນວກິນກໍເອົາໄປຈີ່ກິນເລີຍນີ້. ມາ ຈັກໂຕມາ? ເຈັດໂຕ. ເຈັດໂຕພຸ້ນ. ເລີຍລ້ຽງໃຫ້ມັນອອກແມ່ແຜ່ລູກ. ໂອ້ຍ ລ້ຽງງຸມເທົາໄປຊື່ ໆ. ໂອ້ຍ ຊິງຸມເທົາຫຍັງ? ເພິ່ນເລືອກໂຕໃຫຍ່ໆມາໄວ້ໃນໂອ່ງ. ເມື່ອຄືນນີ້ໄປເຍືອງ ໄປເຍືອງກະປູຢູ່ບ້ານນາຄຳ ຢູ່ບ້ານເພິ່ນເອງພຸ້ນເນາະ. ແຕ່ກໍມາມື້ເຊົ້ານີ້ ເມືອຕອນແລງມານີ້ ຊິກິນຕຳບັກຫຸ່ງ ຕຳກິນຕິ ບັກຫຸ່ງເຍອະແຍະ ໝາກນາວ ໝາກເລັ່ນ ຫຍັງກໍມີ. ອີນາງກະຊອງ ວ່າບໍ່ມີໝາກຫຸ່ງເດີ. ອຸ້ມດີໆດີກວ່າ ດຽວຄົນນົມອອກທາງເກົ່າແລ້ວ ອຸ້ມມືດຽວ. ເມື່ອຄືນນີ້ຢູ່ນຳຂ້ອຍສອງຄົນເມື່ອກີ້ ແຕ່ຍາກຊ່ວງຫົວແລງເນາະ ຍາກຊ່ວງອັນຄົນຄອງ ຊ່ວງກິນເຂົ້າ ຊ່ວງອາບນ້ຳ. ແຕ່ວ່າໃຫ້ສາວແພນກັບນ້ອງແພວເພິ່ນອຸ້ມຖ້າ ແລ້ວກໍພາວແລ່ນຄົນ ພໍ່ເພິ່ນເມືອບ້ານແລງວານນີ້. ແຕ່ຖ້າກາງຄືນກະຊົງນົມຕັ້ງໄວ້ເນາະ ຕ້ອງໃຊ້ຊົງນົມຕັ້ງໄວ້ ຖ້າບໍ່ຊົງນົມຕັ້ງໄວ້ກະໄຫ້ ຮູ້ເມື່ອມາບໍ່ມີນົມໃຫ້ກິນ ແລ້ວກະໄຫ້ ເພື່ອເຮົາຊົງນົມແລ້ວ ຢູ່ຜູ້ດຽວໃຊ້ຊົງຕັ້ງໄວ້. ຢາກເມືອຫາຢູ່ຫາກິນກໍເລີຍຍາກ ແລ້ວກໍແລ່ນເມືອມືດຽວເນາະ. ຕອນເຊົ້າກໍພາອອກມາມື້ເຊົ້ານີ້ ບໍ່ໄດ້ອຸ້ມເບິດມື້ເບິດຄືນ ອຸ້ມບັດຕອນແລງມັນ ລະວັງມັນເຕະອີນາງເດີ ເຕະຖືກອີນາງນ້ອຍເດ້. ຜູ້ຢູ່ເທິງແຮງໃນກວ່າເກົ່າ ເພິ່ນແນ່ ຜູ້ຢູ່ເທິງແຮງໃນກວ່າເກົ່າ ອຸ້ມບໍ່ປະບໍ່ວາງ. ອັນນີ້ຍັງນອນກໍນອນໃນອູ່ເນາະ ເວລານອນຫຼັບ ນອນກໍນອນໃນມື ແລ້ວກະນີ້ເວລາອັນຢາກໄປເບົາ ຢາກໄປຫຍັງກະເອົາວາງໄວ້ ແລ້ວເພິ່ນກໍຂວ້ຳ ບໍ່ໄດ້ອຸ້ມຕະຫຼອດເວລາກໍຍັງເມື່ອຍແລ້ວ ປວດແຂນ. ຜູ້ນັ້ນແຮງອຸ້ມຕະຫຼອດເວລາ ຜູ້ຢູ່ເທິງນະ ພອຍໄຊຫະ ນອນກໍອຸ້ມຢູ່ຫັ້ນ ວາງໃສ່ອູ່ກໍບໍ່ໄດ້. ຜູ້ພີ່ນ້ອງ ຄ່ຳຍັງອຸ້ມເວີນ. ອັນນັ້ນກໍເລີ່ມບໍ່ຢາກຢູ່ໃນເຮືອນ ເລີ່ມເອົາມາອອກມາລ້ຽງເຮືອນແມ່ເນາະ. ສາວແພນກໍກຳລັງຊິເຮັດກັບເຂົ້າຜັດຜັກບົ້ງ ຜັກບົ້ງໄຟແດງ ຜັກບົ້ງໄຟດັບ. ວ້າ ຢອກດູ ຢອກດູ. ຢ່ານະ ເພິ່ນບໍ່ຢາກໃຫ້ຫອມປານໃດ. ຕາທອງຫຽງ ເພິ່ນບໍ່ຢາກໃຫ້ຫອມໄດ໋ພີ່ນ້ອງ ບໍ່ຢາກໃຫ້ນ້ອງແພວຫອມ. ນ້ອງແພວເຮັດຄືຊິຫອມເພິ່ນລະເພິ່ນຮ້າຍແລ້ວນະ. ຍັງກິນຕຳບັກຫຸ່ງບໍ່? ລົງທຶນປິດບັກຫຸ່ງມາຕຳກິນເອງບໍ່ມື້ນີ້? ມື້ແຕ່ເກົ່າບັດໝູ່ຕຳເພິ່ນບໍ່ຢາກ ມື້ນີ້ເພິ່ນຄິດຢາກ. ເບິ່ງລູກ ຫວາຍ ຫວາຍ ມີແຕ່ໄປຜູກຄໍກັບໄປຜູກແຂນຫັ້ນນະ. ນີ້ ບໍ່ໄດ້ຫຍັງ ຢາກໄປນຳ ຢາກໄປນຳໃຫ້ພໍ່ອຸ້ມໂລດ ພໍ່ວ່າຄິດຮອດເບິດຄືນ ມາແຕ່ເຍືອງຄິດຮອດລູກ ຈ່ອຍໆ ຄິດຮອດກໍອຸ້ມນະເນາະ. ມື້ເວັນນີ້ມີແຕ່ຂ້ອຍ ເວັນນີ້ເພິ່ນຫິວນອນ ມື້ຄືນນີ້ກໍເລີຍມາແລ້ວກໍນອນເນາະ. ຕອນຢູ່ນາຫັ້ນ ຕອນເພິ່ນໄດ້ 2 ເດືອນກວ່າ 3 ເດືອນ ຫາຊິຜິວຊິດຳກວ່ານີ້ເດ້ພີ່ນ້ອງ ແຕ່ພໍອັນຫຼາຍເດືອນຂຶ້ນໄປແລ້ວກໍຜິວກໍຊິມັນໆ. ໃສ່ດັງນະ ໃສ່ດັງນະ ວ້າຍ ເອຍ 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 ເຊັດ ເຊັດ ໃສ່ຜ້າ ໂອ້ຍ ຊິຖືກເສື້ອນະຮະ ນົມເປັນຕອນເລີຍ. ອາບກິນອີ່ມກໍເອຍຈັ່ງຊີ້ເພິ່ນນີ້ຮະ ແລ້ວອຸ້ມຍໍທ້ອງກໍເອຍ. ແມ່ຄົວຜັດຜັກບົ້ງ ກິນກັບເຂົ້າເຈົ້າ ກັບແມ່ຄົວຕຳບັກຫຸ່ງ ຄົນລະ ໄປຄົນລະແນວ. ມີແຕ່ໄກ່ຜູ້ບໍ່ຈອນເພິ່ນ ຄັນ. ເບິ່ງຄອກໄກ່ນ້ອຍເພິ່ນກໍໂຈມໄປຕັ້ງຢູ່ຫັ້ນຢູ່ນີ້. ອັດກາງຄືນມັນບໍ່ໄດ້ນອນນີ້ດອກ ຂັງໄວ້ເວລາບາງຊ່ວງ. ນອນຄອກໄດ້ໂຕນີ້ ນອນຄອກຕິໂຕນີ້. ເອີ ຕອນແລງແຕ່ລະມື້ກໍນັ້ນນີ້ເດ້ພີ່ນ້ອງ ພາເລາະ ເລາະເບິ່ງດູ ບັກຫຸ່ງສຸກຂ້າງເຮືອນ. ກົກນີ້ເບິດແລ້ວ ລ່ອນແຊກໆຢູ່. ເຂົ້າສຸກເບິດແລ້ວພີ່ນ້ອງ ເຂົ້ານາຂ້ອຍກໍສຸກຄືກັນ. ອີກບໍ່ຮູ້ວ່າມື້ອື່ນຫຼືມື້ຮືຊິໄດ້ກ່ຽວ. ປີກ້ວຍໂຕນໃໝ່ເລີຍເດ້ ເຫຼືອເຄືອດຽວ ມັນເບັ່ງແຮງແລ້ວ ມັນພໍບັກແລ້ວເດ້ ມັນຊິຊອດອອກມາແລ້ວນະ. ອັນນີ້ກໍ ໂອ້ຍ ຍັງມາກິນຕົ້ນຫວ່ານ ໃຫ້ໝາ ງົວມາກິນ ງົວມັນເລາະມາໃນນີ້ ງົວເຂົາເຈົ້າເຂົ້າມາ ມາກັດກົກຫວ່ານເຂົາເບິດເລີຍ. ບໍ່ເຄີຍພາລູກມາເລາະທາງນີ້ຈັກເທື່ອ ປະເດ້ ພາເລາະແລ້ວພາຄ່ຳແລ້ວ ບໍ່ຢາກພາລູກເລາະຫົວເຮືອນປານໃດ. ໂຍດຫັ້ນແຫຼ້ວ ເອົາເງິນໃນໃສມາເຮັດກຳແພງບາດນີ້. ເອັນບໍ່ໄດ້ຕັດກົກໄມ້ຖິ້ມ ຫົວມັນເອັນມັນຊິຫັກກົນລົງໄປເບິດນະ. ຕັດກົກໄມ້ຖິ້ມ ເຮັດກຳແພງດີໆ ແລ້ວກໍປູກ ຫາປູກອັນນັ້ນໃສ່ ຫາປູກອັນກົກດອກໝາກດອກໄມ້ໃສ່ ເຮັດດີໆ ແນວນີ້. ເບິດແລ້ວໝາກຫຸ່ງ. ໂອ້ຍ ພໍ່ແງນກໍແງນເບິ່ງນຳ ເຈົ້າຄໍກໍຫັກດອກ ແງນເບິ່ງນຳບໍ່ລະ ແງນຄໍກໍຊິຫັກວ່າ. ໝາກຫຸ່ງກະມັນກົກມັນເລີ່ມເຖົ້າແລ້ວ ຄືວ່າແຫຼະ ອັນໝາກຫຸ່ງພໍ່ເພິ່ນປູກຕັ້ງແຕ່ 2019 ພຸ້ນເນາະ. ຕົ້ນໄມ້ນຳມື້ນີ້ຕັດຖິ້ມ ຈັກກົກໜຶ່ງ ພໍ່ເພິ່ນປູກກົກມະລຸມ ອີຫຸ່ມ. ຫົວເຮືອນຂ້ອຍກໍປະມານນີ້ເນາະ ຂ້າງເຮືອນທັງຫົວນີ້ນະ ເທິງຫົວ ມີ ບໍ່ມີຫຍັງດອກ ມີກົກຂີ້ໝິ່ນ ກົກຫົວສີໄຄ ກົກໝາກຫຸ່ງ. ຄຳວ່າໄດ້ເຮັດກະກົກໝາກອີຫຸ່ມທີ່ເຂົາເຈົ້າໃສ່ ເອົາຍອດອ່ອນໄປແກງໃສ່ນີ້ກັບໝາກມັນກະ ນີ້ເດ້ພີ່ນ້ອງ ກໍໃຫ້ເຂົາເຈົ້າຕັດຖິ້ມ ຈັກຍາມໃດຊິໄດ້ເຮັດ. ຢາກເຮັດຢູ່ ຈັກໜ້ອຍຍາມຝົນມາອີກ ພັດວ່າມັນຖະຫຼົ່ມ ຮົ້ວມັນກໍຫຼາຍປີ ມັນກໍຖະຫຼົ່ມເບິດຫັ້ນ ພໍແລ້ວຢູ່ດອກເນາະ. ນີ້ ພາເລາະເບິ່ງແຖວນີ້ເລີຍພີ່ນ້ອງ ຫົວຂ່າເຫຼືອກໍດຽວນີ້ແຫຼະຢູ່ບ້ານ. ໝາກພ້າວພໍ່ເພິ່ນ ມັນອອກຫຼາຍແຊງຢູ່ ແຕ່ວ່າມັນກະຈັບແຊງລະໜ່ວຍສອງໜ່ວຍພີ່ນ້ອງ. ເດ້ ອອກດອກໃໝ່ເລີຍຕອນນັ້ນກໍເດ້. ເອົາມາພີ້ອີກເນາະພີ່ນ້ອງ. ຢ້ານຄວ້າໂທລະສັບ. ຄວ້າໃສ່ໂທລະສັບ ເບິ່ງ ຊິພັບແຂນເສື້ອໃຫ້. ດັງແປໆນີ້ ດັງແປໆນີ້ ບໍ່ຮູ້ມັນກ່ຽວຫຼືບໍ່ເນາະພີ່ນ້ອງ. ເພິ່ນວ່າເວລາອາບນ້ຳແລ້ວຍຸບຂຶ້ນ ຍຸບໝ່ອງນີ້ກັບໝ່ອງນີ້ຂຶ້ນ. ອາບນ້ຳກໍຍຸບ ຍຸບແຕ່ເວລາອາບນ້ຳກໍຍັງຄືເກົ່າຢູ່ພີ່ນ້ອງ ບໍ່ຮູ້ກ່ຽວກັນຫຼືບໍ່ເນາະ. ແນວແມ່ດັງບໍ່ໂດ່ງ ດັງແປພີ່ນ້ອງ ດັງແປຄືແມ່ຕິ ກະຊ່າງດອກນັ້ນເນາະ ກະຊ່າງມັນຊີ້ເນາະ. ເອີຍ ຄົນນ້ອຍຕາມົນ. ບັນຍາກາດຢູ່ເຮືອນຢູ່ຊານພີ່ນ້ອງ. ອັນນີ້ຫຼັງບ້ານເຮືອນເອື້ອຍກັບສີ່ເຮືອນບ່ອນເຮັດຢູ່ຄົວກິນຂອງແມ່ເພິ່ນ. ເຮືອນຂ້ອຍຊິຢູ່ດ້ານຫຼັງຈັ່ງຊີ້ ມັນບໍ່ມີທີ່ເນາະ ກໍເລີຍເຮັດ ແນມມາກໍຊິບໍ່ເຫັນເນາະ ເຮືອນຂ້ອຍເຮືອນແມ່ບັງເບິດ. ອັນນີ້ກໍຊິເຊິ່ງກັບເຮືອນແມ່ພໍດີ ທາງນີ້ເນາະ. ຈົ່ມຫຍັງເດ້ ກິນນົມແລ້ວບໍ່ ອ້າຍ ອ້າຍ. ອີນາງເອີຍ ໜ້າບູດແທ້ ອາລົມບໍ່ດີພີ່ນ້ອງ. ເພິ່ນມັກຄົນຫຍອກເດີ ຖ້າຄົນຫຍອກເພິ່ນລະກີດກາດກີດກາດ. ມັກຄົນຫຍອກບໍ່? ກີດກາດກີດກາດ ຫານ ເຮັດລົດເລີຍ ເຮັດລົດໄດ້ໄໝ? ລົດໄດ້ໄໝ? ລົດໄດ້ໄໝ? ເຮັດລົດໄດ້ໄໝ? ໜາວແລ້ວບ້ານນອກເຮົາ ເສື້ອມີປີກ ເສື້ອກັນໜາວກະມີບໍ່ກີ່ໂຕ ໃສ່ປ່ຽນໄປປ່ຽນມາຢູ່. ໂອເຄເນາະພີ່ນ້ອງ ກະຈັກວ່າຢາກນົມຫຼືຈັກ ພໍ້ຄລິບໜ້າເດີພີ່ນ້ອງ. ຂ້ອຍກໍໄປຫາຕົ້ມນ້ຳຮ້ອນພຸ້ນ. ເອື້ອຍແພວຊວນກິນຕຳບັກຫຸ່ງນະ ມິວກີ້ກິນຕຳບັກຫຸ່ງນຳເອື້ອຍບໍ່? ຂ້ອຍກໍໄປຫາຂົນເຄື່ອງເນາະພີ່ນ້ອງ ພໍ້ຄລິບໜ້າ. ມິວກີ້ກໍສົງໄສຢາກນົມນະ ມາກິນນີ້ກໍບໍ່ກິນຊ້ຳ ກໍເລີຍຢາກໃຫ້ກິນ ເອົານົມມາໃຫ້ກິນໃໝ່ກ່ອນ. ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ທຸກຜູ້ທຸກຄົນເດີ ທີ່ຕິດຕາມຮັບຊົມ ໃຫ້ກຳລັງໃຈຕະຫຼອດມາ. ສຳລັບຄລິບນີ້ກໍຂໍຕົວລາໄປແລ້ວ. ສະບາຍດີ ສະຫວັດດີເດີພີ່ນ້ອງ. ສະບາຍດີເດີແມ່ມິວກີ້ ພີ່ນ້ອງ ສະບາຍດີເດີ.